ທາຍສະບາຍດີເນາະ ພີ່ໆນ້ອງໆ ບໍ່ວ່າຈະເປັນທັງພາຍໃນ ແລະກໍຕ່າງປະເທດເນາະ. ມື້ນີ້ບ່າວຄຳຢູ່ທີ່ບ້ານກວນຜາວັງ ພີ່ນ້ອງເອີຍ, ຫ່າງຈາກຕົວເມືອງທ່າແຂກມາກໍປະມານ 15-16 ໂລນະ. ມື້ນີ້ກໍໄດ້ມີໂອກາດພາພີ່ພານ້ອງມາປ່ຽນບັນຍາກາດເນາະ, ມາເບິ່ງມາຊົມ ຫຼືວ່າງານບຸນປະຈຳປີທາງຊົນນະບົດຊິເປັນແນວໃດເນາະ. ພາພີ່ພານ້ອງມາເບິ່ງວ່າ ງານບຸນທາງຝັ່ງລາວນີ້ຊິແຕກຕ່າງກັນບໍ່ກັບທາງບ້ານຂອງພີ່ນ້ອງເນາະ. ຕິດຕາມໄປເບິ່ງໄປຊົມນຳກັນເນາະ, ພາບບັນຍາກາດທາງໃນວັດພີ່ນ້ອງ. ອັນນີ້ກໍເປັນອີກວັດໜຶ່ງເນາະ ທີ່ວ່າບ່າວຄຳເຄີຍມາເນາະ, ເທື່ອກ່ອນທີ່ວ່າເພິ່ນແຜ່ປັດໄຈເນາະ ທີ່ວ່າທາງພະອາຈານເພິ່ນເຮັດນາກເນາະ, ແຜ່ປັດໄຈ ແລ້ວກໍສີທານາກໃນເທື່ອກ່ອນເນາະ, ທີ່ວ່າສີທານາກບໍ່ພໍພີ່ນ້ອງ. ທາງພະອາຈານທາງປະຈຳວັດເນາະ ເພິ່ນກໍໄດ້ແຜ່ປັດໄຈໃນການສ້າງສາພີ່ນ້ອງ. ເພິ່ນໄດ້ສ້າງນາກເພີ່ມເນາະ, ສ້າງນາກສາມສຽນເນາະ ທາງປະຕູເຂົ້າວັດພີ່ນ້ອງ. ອັນນີ້ກໍເປັນວັດໂພນແຄນ ບ້ານກວນຜາວັງພີ່ນ້ອງ. ພາພີ່ພານ້ອງເຂົ້າໄປເລາະເບິ່ງຊົມພາບບັນຍາກາດພາຍໃນວັດເນາະ. ຫຼັງບ້ານກວນຜາວັງ ກະແຈກຄຳມ່ວນ ຕໍ່ຍອດ 20,000 ກີບ 20 ໄດ້ 20 ດີ 20 ຮັ່ງ 20 ມີເດີ. ຕໍ່ມາອີກກະມີແມ່ຕູ້ອາພຽງນີ້ ພ້ອມຄອບຄົວ ແລະ ລູກຫຼານ ບ້ານກວນຜາວັງ ທ່າແຂກ ຄຳມ່ວນ ເປັນພາບບັນຍາກາດໂດຍລວມ 50,000 ກີບ 50,000 ກີບໄດ້ຮັບແລ້ວ. ທີ່ຈະເປັນຫໍ ຕໍ່ມາກະມີທ່ານຕິດເນາະ ພ້ອມຄອບຄົວ ແລະ ລູກຫຼານ ທ່ານຕິວ ພະພຸດທະຮູບ ພ້ອມຄອບຄົວ ແລະ ລູກຫຼານ ບ້ານກວນຜາວັງນີ້ ກະທ່າແຂກ ຄຳມ່ວນ ຕໍ່ຍອດບຸນເສີມດວງເສີມບາລະມີ 50,000 ກີບ. ແລ້ວກໍຕໍ່ມານີ້ກໍມີແມ່ຕູ້ຫຼາຍ ກວນຜາວັງ ທ່າແຂກ ຄຳມ່ວນ ຕໍ່ຍອດ 50,000 ກີບ. ແລ້ວກໍແມ່ອອກອຶ່ງນີ້ ກວນຜາວັງ ທ່າແຂກ ຄຳມ່ວນ ຕໍ່ຍອດ 20,000 ກີບ. ສ່ວນທາງພຸ້ນກໍຊິເປັນອາ ລາມ. ແລ້ວກໍຕໍ່ມານີ້ກໍມີແມ່ຕູ້ອາເພີ ພ້ອມຄອບຄົວ ແລະ ລູກຫຼານ ບ້ານກວນຜາວັງ ໂອ້ ເພິ່ນກໍມາຕໍ່ຍອດ 50,000 ກີບ 50,000 ກີບ. ຕໍ່ມານີ້ກໍທ້າວກອຍ ພ້ອມຄອບຄົວ ແລະ ລູກຫຼານ ກວນຜາວັງ ທ່າແຂກ ຄຳມ່ວນ 20,000 ກີບ. 100,000 ກີບ 100,000 ກີບ ໄດ້ຮັບແລ້ວ. ບ້ານກົນຄວາຍ ເມືອງມະຫາໄຊ 100,000 ກີບ ເມື່ອກີ້ນີ້. ແລ້ວກໍມີຄອບຄົວທ່ານຄຳແພງ ພ້ອມຄອບຄົວ ແລະ ລູກຫຼານ 50,000 ກີບ. ໂອ້ ເພິ່ນເລົ່າເຮັດຫຍັງນີ້ອ້າຍ? ອໍ ລືມບອກພີ່ນ້ອງເນາະ, ອັນນີ້ຄືງານບຸນປະຈຳປີ ນັ້ນກໍຄືບຸນເຂົ້າຈີ່ພີ່ນ້ອງ. ອັນນີ້ທາງອ້າຍທາງເພິ່ນກໍຊິເລົ່າໄມ້ເນາະ, ໄມ້ຕີເຂົ້າຈີ່. ເພິ່ນພະພຸດ ເພິ່ນພະທຳ ເພິ່ນພະສັງຄະເຈົ້າ ໄດ້ປົກເປົ້າໃຫ້ຢູ່ເຢັນແນວບໍ່ດີ ໃຫ້ມີລົມພັດໄປເມືອງໃດ ໂອ້ ແບບນີ້ເນາະ ເຮົາກໍບໍ່ເຄີຍເຫັນເທື່ອເດ້. ແລ້ວຖ້າເອົາໄມ້ນີ້ສຽບເນາະ ອໍ ແນວຈີ່ ເຂົ້າຈີ່ພີ່ນ້ອງ. ທຳການຄ້າຫາກຳໄລໃຫ້ໄດ້ຫຼາຍເດີພໍ່ເດີແມ່ເດີ ແມ່ເຈົ້າຊື້ເຈົ້າຂາຍນຳ ກໍຈັກພໍ່ຊື້ຂາຍຄ້າໃຫ້ມັ່ງມີ ໃຫ້ພວກເຈົ້າຄ້າບໍ່ມີ ຄ້າບໍ່ອື່ນ ໃຫ້ພວກເຈົ້າລາບ ໄມ້ແລ້ວເພິ່ນກໍຊິເອົາມາປີ້ງແບບນີ້ພີ່ນ້ອງ. ອັນນີ້ເພິ່ນເອີ້ນວ່າປີ້ງເຂົ້າຈີ່ເນາະ ປີ້ງເຂົ້າຈີ່. ຫຼັງຈາກປີ້ງແລ້ວ ແລ້ວເຮົາເອົາຂຶ້ນວັດເດ້ເນາະ. ໂອ້ ໂດຍ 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 ເອົາປີ້ງໃສ່ພວກເຂົາໃຫ້ຍາຄູ. ໂດຍ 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 ອັນນີ້ກໍຄືງານບຸນເຂົ້າຈີ່ພີ່ນ້ອງ ເພິ່ນກໍເລີຍເອົາເຂົ້າຈີ່ ແລ້ວເຂົ້າຕົ້ນໝູນວຽນ. ໂດຍ ໂດຍ ໂດຍ. ນີ້ກໍເປັນທາງຝ່າຍແມ່ຄົວເນາະ ຕອນຍາມບຸນຍາມທານເພິ່ນກໍຊິມາເຕົ້າມາໂຮມກັນ ແລ້ວກໍເຮັດວຽກລວມເນາະ ວຽກລວມ ວຽກປະຈຳວັດພີ່ນ້ອງ. ເອົາຊື່ສຽງວຽງງານມາຮັບພອນເດີພີ່ນ້ອງເດີ ເພາະວ່າທຳບຸນສ້າງບາລະມີແຕກຕ່າງ ຖ້າທຳບຸນໄປແລ້ວກໍໄດ້ຕັກບາດໄປຢາດນ້ຳ ບຸນສັກອັນໃດອັນທີ່ເຮົາທຳບຸນໄປແລ້ວກໍໄດ້ຮັບພອນຮັບໃຈ ມັນບໍ່ຫວານນະ ຄຳພາສາ ເຮົາກໍຄືກັນກັບ ສ່ວນທາງນີ້ກໍຊິເປັນໂຮງຄົວ ໂຮງຄົວປະຈຳວັດ ເຮັດຢູ່ເຮັດກິນ ເຮັດປຸງຫາອາຫານ ທີ່ແມ່ນວ່າເປັນທາງພິດ ຝ່າຍທາງຜູ້ຍິງ. ໃດ ບໍ່ແມ່ນທານບົດ ມີ 10 ແຜ່ນທານຫ້າ ທຳໂຄສົກບໍ່ໄດ້ວ່າ ບໍ່ໄດ້ຕັກແຕ່ນ້ຳ ມືຊີ້ວ່າເອົາ ເອົາເຂົ້າໄປລ້າງເລີຍ ແລ້ວກິນເລີຍ ນີ້ ນີ້ ນະ ເອົາອີມົນ ນີ້ ເຈົ້າມືເຂົ້າມາລ້າງຖ້ວຍ ເອົາເລື່ອງມາ ຄົນດຽວເຂົ້າມາໂລດ. ເດີ ເຄື່ອງເພນກັນເດີນີ້ເດີ ຢ່າລືມໄດ໋. ໂອ້ ເພິ່ນມາເອົາພາບສຸດແລ້ວ ມື້ນີ້ລົງແລ້ວ ມື້ນີ້ສຸດ ເຢັນແລ້ວບາດ. ຕິບເຂົ້າກໍຢູ່ນີ້ ນີ້ ຕິບເຂົ້າກໍຢູ່ນີ້ ຂອງກັນນະ ກິນກໍຢູ່ນີ້. ໃຜໄດ້ໄປຢູ່ບ້ານເຮົາ ບໍ່ປານໃດດອກ ຕ້ອງໄດ້ຢູ່ລົງປີແລ້ວ. ນີ້ເປັນງານເຂົ້າເນາະ ເປັນຮ້ອຍຕົ້ນໃຫ້ ການນີ້ພີ່ນ້ອງເອີຍ ມາພົບພໍ້ກັນແລ້ວ ໄປດູບຸນຫຼາຍສາຍຍາວກໍມາພໍ້ ບຸນພໍ້ກັນມາຈຸ ບຸນຫຼາຍກໍມາພໍ້ພົບກັນ ບຸນຫຼາຍສາຍຍາວບໍ່ໄດ້ພໍ້ເນາະ ຍາກຫາເວລາໂອກາດໄປບ້ານ ຈັ່ງຊັ້ນພີ່ນ້ອງເຮົາກໍຖືວ່າມີຈິດໃຈເຫຼື້ອມໃສໃນພະພຸດທະສາສະໜາ ຊິເປັນທານນາ ນ້ຳສົ້ມນ້ຳຫວານ ກາເຟ ນ້ຳນົມ ນ້ຳຕານ ເຂົ້າສານ ອາຫານແຫ້ງ ຈັ່ງຊີ້ກໍເປັນພະລາອານິສົງ ສ້າງສາບູລະນະວັດຈະດີ ມີຫຼັກຖານເພາະບ້ານຊ່ວຍຄົນຫາກຫວັງຄວນ ພີ່ນ້ອງເອີຍ ເພິ່ນວ່າຈັ່ງຊັ້ນ. ອັນນີ້ເພິ່ນບອກທາງໜ້າວັດພີ່ນ້ອງ ໜ້າວັດເພິ່ນກໍຊິຕົກແຕ່ງເນາະ. ສອງຄົນຫາກຫວັງຄວາມປາດຖະໜາຢູ່ຮ່ວມເປັນສຸກຄູ່ຄອງ ນັບວ່າຖືກຕ້ອງສອດຄ່ອງອັນດີ ເພາະວ່າໃຊ້ບັດນີ້ຫ່າງກັນບໍ່ມີໄດ້ ຄັນກິນໃຊ້ໃກ້ກັນຄົນລະຂ້າງ ໂລກາຊິໄຫວຫວັ່ນ ພັດມະນຸດກໍຕ້ອງສູນ ໄວ້ໃຫ້ແຂກ ຄົນທີ່ວ່າມາສັກກາລະ ມາຢ້ຽມມາຢາມວັດ ກໍໄດ້ມາສັກກາລະຂໍພອນທາງນີ້ ສ່ວນບຸນເນາະ ເປັນຜູ້ທີ່ອາບນ້ຳ ທາງໜ້າເພິ່ນກໍຊິເຮັດຕົກແຕ່ງເປັນນ້ຳພຸນີ້. ສ່ວນທາງນີ້ເພິ່ນກໍຊິຈັດຕັ້ງໂຕະຕັ້ງເຕັນໄວ້ເນາະ ໄວ້ຄອຍຕ້ອນຮັບແຂກຄົນທີ່ມາຢ້ຽມມາຢາມ ແລ້ວກໍມາເຮັດບຸນຮ່ວມສິນກິນທານ ພີ່ນ້ອງເອີຍ. ເພິ່ນກໍຊິໄດ້ນັ່ງພັກນັ່ງເຊົາຫວ່າງນີ້ເນາະ. ຄັນວ່າພີ່ນ້ອງເຮົາຢູ່ທາງບ້ານ ເພິ່ນຈັດເຕັນມາສອງສີ່ເຕັນ ພີ່ນ້ອງເອີຍ ເຕັນສີ່ເຕັນ ມາແຕ່ໄຮ່ແຕ່ນາ ອາບນ້ຳອາບທ່າ ທາແປ້ງແຕ່ງຕົວ ອັນນີ້ເປັນວັດບ້ານຫົວພາວັງ ພີ່ນ້ອງເອີຍ ຫ່າງຈາກຕົວເມືອງມາກໍປະມານ 56 ໂລ. ຕອນນີ້ແຂກຄົນກຳລັງທະຍອຍມາ ຍາມມື້ແລງເນາະ ມື້ແລງເພິ່ນກໍຊິມີການຄົບງັນຕາມຮີດຄອງປະເພນີເນາະ. ແລ້ວກໍມາຮອດຈອດເຖິງແລ້ວກໍອາບນ້ຳອາບທ່າ ອັນນີ້ບໍ່ໄດ້ມີບັນຫາເນາະ ຕ້ອງໄດ້ຕຽມພ້ອມທຸກຢ່າງ. ເອົາ ເອົາ ເອົາເດີ ຊິອ່ານຄອບຄົວທີ່ຕໍ່ຍອດເດີ ຄອບຄົວໃດຢາກຕໍ່ຍອດແລ້ວໃຫ້ລົງມາຫາຄະນະກຳມະການເດີ ເດີ ໄດ້ສາ ຄອບຄົວໃດເດີ ຄອບຄົວໃດຫາກຍັງບໍ່ມີເວລາ ຖ້າມີເວລາແລ້ວໃຫ້ມາແຈ້ງຄະນະກຳມະການ. ເຂົ້າໃສ່ກອງບຸນ. ອໍ ໂດຍ ໂດຍ ໃສ່ຕີນກອງບຸນ. ໂດຍ. ເຈົ້າວັດ ແລະ ເຈົ້າ ຕອນນີ້ພໍ່ຄຳກໍລໍຖ້າເນາະ ເພາະວ່າເພິ່ນຍັງຊິໄດ້ມີການແຫ່ນະ ແຫ່ຕົ້ນ ແຫ່ອັນນັ້ນອ້ອມອາຮາມ ພີ່ນ້ອງ ແລ້ວກໍລໍຕິດຕາມເບິ່ງນຳກັນ ພີ່ນ້ອງ ວ່າຊິມ່ວນສ່ຳໃດເນາະ. 1 ລ້ານກີບ 1 ລ້ານກີບ ໄປຮັບເປັນທີ່ຮຽບຮ້ອຍ ເຈົ້າໜ້າທີ່ຮັບພ້ອມເດີ. ແລ້ວກໍມີພໍ່ບຸນມາ ພໍ່ບຸນມານີ້ກໍ 1000 ບາດ 1000 ບາດເດີ. ເນາະ ຕົ້ນເດີ ຕົ້ນຂອງໃຜຂອງລາວ ແຕ່ລະໝູ່ບ້ານກໍດີ ຕົ້ນສະເພາະຄອບຄົວກໍດີ ແຫ່ເດີ. ອ້າວ ພາກັນແຫ່ ສາທຸ ເວົ້າພ້ອມກັນເດີລູກຫຼານເດີ ສາທຸ ແຫ່ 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 ພີ່ນ້ອງເອີຍ. 20,000 ກີບ ປາສາດວົງ 20,000 ກີບ. ແມ່ນາງໄຊຍະວົງ ໄຊຍະວົງພ້ອມຄອບຄົວ 20 ພັນກີບ ແມ່ບຸນຄຳ ແສງຈັນ 20 ພັນກີບ ແມ່ອອກ ຄັນທາລີ ສີຈັນທາ 20 ພັນກີບ ແມ່ເກດແກ້ວ ບຸນຈະເລີນ 20 ພັນກີບ ແມ່ບົວສີ 20 ພັນກີບ ຄອບຄົວແມ່ບຸນນຳ ບຸນຈະເລີນ.